ໂອ້ ປານີ້ຄັກເດ້ນີ້ນະເນາະ ປາຂາວນີ້ ໄດ້ກິນເຂົ້າກິນນົມໄດ້. ແອະ ແອະ ເດີ ເດີ ເດີນ ເດີນ ໄດ້ເນາະ. ໄຟພື້ນເຮືອນຊານບໍ່ໄດ້ມີບັນຫາຫຍັງບໍ່? ບໍ່. ຫຼັງຄາຮົ່ວຢູ່ບໍ່? ບໍ່. ໂອ້ ໂຊກດີຊະເຮືອນເຈົ້າເນາະ. ຖືວ່າມາຮອດຈອດເຖິງເປັນທີ່ລຽບຮ້ອຍພີ່ນ້ອງເນາະ. ແຕ່ວ່າກະກ່ອນຈະໄປເຖິງທີ່ຈຸດໝາຍປາຍທາງທີ່ເຮົາຈະອັບເດດວຽກງານທີ່ຍັງລໍຢູ່ເນາະພີ່ນ້ອງເນາະ. ພໍດີກະນີ້ແຫຼະພີ່ນ້ອງເນາະ ຖືວ່າຫ່າງເຫີນກັນນານພີ່ນ້ອງເອີຍເນາະ. ຄືທາງພໍ່ນ້ອງເປວ່າແຫຼະພີ່ນ້ອງເນາະ ຫຼັງຈາກເຮົາໄດ້ສ້າງບ້ານເຮືອນຊານ ຫຼືວ່າທາງຜູ້ໃຫຍ່ເພິ່ນຢຸດການຊ່ວຍເຫຼືອເນາະ ເພາະສະນັ້ນກະນານໆທີພໍ່ນ້ອງເປວກະຈະເຂົ້າມາຢ້ຽມມາຢາມມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບໄດ້ຊົມນຳກັນເນາະພີ່ນ້ອງເນາະ. ມື້ນີ້ກະກ່ອນຈະເດີນທາງຂຶ້ນໄປຢູ່ບ້ານແກ້ງຈອງພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງພໍ່ນ້ອງເອັດນີ້ແຫຼະພີ່ນ້ອງເນາະ ຫຼືວ່າທາງຄອບຄົວນ້ອງເອັດທີ່ເຮົາຮູ້ຄຸ້ນເຄີຍກັນດີເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຫ່າງເຫີນກັນສອງມື້ ບໍ່ໄດ້ລົງຄລິບພີ່ນ້ອງເອີຍເນາະ. ມື້ນີ້ກະນີ້ແຫຼະພີ່ນ້ອງເນາະ ມາຢ້ຽມມາຢາມອັບເດດເບິ່ງກ່ອນເນາະ ເປັນຈັ່ງໃດທາງນ້ອງເອັດ ແລ້ວກະແຕ່ລະຄອບແຕ່ລະຄົວຢູ່ບ້ານແກ້ງຈອງ ເບິ່ງນຳກັນເນາະພີ່ນ້ອງເນາະ. ຫຼັງຈາກຫ່າງເຫີນກັນນານ ການກິນການຢູ່ເພິ່ນເຮັດໄຮ່ເຮັດສວນແລ້ວຫຼືຍັງເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ມັນຍັງກົກກະເລ້ຍແທ້ນີ້ເນາະ. ແຕ່ກ່ອນແຕ່ກີ້ເນາະ ຄັນຊິເວົ້າກໍຕັ້ງແຕ່ເລີ່ມຕົ້ນເຮົາມາຈອດລົດຈອດລາງຢູ່ນີ້ທັງທີມງານ ແຕ່ວ່າມາມື້ນີ້ພີ່ນ້ອງເອີຍເນາະ ມັນຄືເປັນລາຍຕ່າງແທ້ເດ້ບາດນີ້ ລາຍຕ່າງເພາະຫຍັງພີ່ນ້ອງເອີຍ ໝາກມັນຍັງຄືກົກກະເລ້ຍແທ້ນີ້ ດຽວເບິ່ງໃບຮອດບໍ່ມີ ມີແຕ່ໝາກອວຍຊ່ວຍຢູ່. ເນາະ ເອົາ ຊ້ຳຊິກິນມື້ນີ້ເນາະ. ເອົາເນາະ ຕັດພາບມາທາງນີ້ກ່ອນ ເປັນເວລາປະມານ 4 ໂມງເນາະ ເດີນທາງມາຮອດພີ່ນ້ອງເອີຍ. ບໍ່ຊຽງຈອດກິນເຂົ້າ ແລ້ວກະ ເພາະວ່າກິນຢາຕົງເວລາແດ່ ເພາະວ່າຫາກະໄປສີດຢາມາມື້ວານນີ້ສອງເຂັມ. ໂອ້ ເອົາ ຈັ່ງໃດເນາະ? ໂອ້ ເອົາ ສະບາຍດີພໍ່ເດີ. ໂດຍ ສະບາຍດີ. ເປັນຈັ່ງໃດເນາະ? ຢູ່ດີມີແຮງເບິດຢູ່ບໍ່ທາງນັ້ນນຳເດີ? ລືມຊື່ແລ້ວບໍ່ຈັກບໍ່? ລືມຊື່ເຮົາແລ້ວບໍ່ຈັກ? ຫາ ລືມແລ້ວບໍ່? ລືມບໍ່ຊຽງ. ນຶກວ່າລືມຊື່ແລ້ວນະ. ໃສນ້ອງອຸ້ມເປັນຈັ່ງໃດ? ແລ່ນແຫຼະ ແລ່ນແລ້ວບໍ່? ຂີ່ລໍ້ໄດ້ແລ້ວບໍ່? ຂີ່ລໍ້ໄດ້ແຫຼະ ອັນໃສ່ລໍ້ເຂັນຍຸແລ້ວເນາະ. ມາອັບເດດເບິ່ງພັດທະນາການຂອງທາງນ້ອງອຸ້ມນີ້ແຫຼະ ວ່າເປັນຈັ່ງໃດ. ຈະວ່າແລ່ນແລ້ວບໍ່ຈັກວ່າ ຍັງຢູ່ບໍ່? ຍັງ. ແຕ່ວ່າເລີ່ມຍ່າງແມ່ນບໍ່? ເລີ່ມນີ້ບໍ່? ຍັງ. ຄືວ່າໄດ້ ຍັງບໍ່ທັນໄດ້ອັນນັ້ນເນາະ. ເປັນຈັ່ງໃດນີ້ເນາະ? ໃສນ້ອງເອັດເລີຍຫະ? ເອັດໄປສົ່ງແຮງ ໄປສົ່ງແຮງ. ໂດຍ ບໍ່ໄປສົ່ງແຮງ ໄປຫາປາ. ອໍ ໄປຫາປາ. ໂດຍ. ໂດຍ ເອົາ ກິນຈີ້ແມ່ກ່ອນເດີ ດຽວຈັກໜ່ອຍບໍ່ຊຽງໄປຫຼິ້ນນຳ ໃຫ້ເພິ່ນກິນອີ່ມກ່ອນ ແລ້ວຈັ່ງອຸ້ມມາ ນ້ອງອຸ້ມບຸນ. ຊ່ວງນີ້ເດ້ສະ ເຈົ້າເຮັດງານຫຍັງສະ? ເຮັດວຽກອັນຄອບຄົວແລ້ວລະບໍ່? ບໍ່ ບໍ່ໄດ້ເຮັດວຽກຫຍັງ ເຂົາເຈັບຢູ່ນີ້. ເອົາ ເຂົາໄປຮັບຈ້າງ ເລືອດອອກ ເຂົາໄປຂາຍ. ອັນມິດສີດວງຫັ້ນບໍ່? ໂດຍ. ເອົ້າ ຍັງກັບມາຢູ່ນີ້ເນາະ. ບ່ອນເຂົາມັດ ພໍງົມເບິ່ງ ພໍຈົກເບິ່ງ. ໂອ້ ພໍໄປຮັບຈ້າງມີເງິນ ພໍໄປຮັບຈ້າງສາມມື້ ເລີຍເຈັບນີ້. ດຽວນີ້ຍັງເຈັບຢູ່. ຊັ້ນຊິວ່າກໍເປັນອັນເຮົາເຮັດວຽກຫັ້ນແຫຼະເນາະ. ໂດຍ. ເຮັດວຽກໜັກ ມັນເປັນໝ່ອງທີ່ວ່າເຂົາເຈົ້າຫຍິບຫັ້ນບໍ່? ໂດຍ. ມັນຂາດເລືອດ ມັນຫຼຸດອອກເນາະ. ໂດຍ. ເລືອດອອກບໍ່ດຽວນີ້ກະ? ສາມມື້ມັນອອກ ທີນີ້ກໍອອກຫຼາຍໆ ພໍເຊັດທີ່ມັນຊຶມໆຢູ່ ທີນີ້ມັນອອກຫຼາຍ. ໂດຍ. ແບບມັນຂາດ ມັນກໍມັດ ຫຼຸດອອກເລີຍບໍ່? ໂດຍ ແບບ ແຕ່ມັນຫຼຸດໃນປອງ ງົມເບິ່ງມັນຫຼຸດ. ໜ້າຈະຫຼຸດຫັ້ນແຫຼະເນາະ ເພາະວ່າໝ່ອງຫຍິບ ໝ່ອງຫຍິບແຜເດ້. ໂດຍ. ຫຍິບແຜມັນຫຼຸດອອກແລ້ວ ເລືອດຈຶ່ງອອກ. ຕອນນີ້ເລືອດຍັງໄຫຼຢູ່ບໍ່? ບໍ່ ດຽວນີ້ບໍ່ໄດ້ຫຼາຍ ຊຶມໆ. ອໍ ຊຶມໆ. ກໍໄປຮັບຈ້າງຢູ່ນີ້ນັ້ນ. ເປັນນຳເຮົາເຮັດວຽກເນາະ ຊັ້ນກະອັນ ບໍ່ໃຫ້ເຮັດວຽກໜັກຫັ້ນແຫຼະ ຄືເພິ່ນວ່າຫັ້ນແຫຼະ ເພາະວ່າແຜໂຕນີ້ນີ້ ຖ້າມັນບໍ່ເຊົານີ້ ໂອ້ ຍັງອັນຕະລາຍເດ້. ໂດຍ. ກໍໄປສາມມື້. ໄປຮັບຈ້າງບໍ່? ໂດຍ ຮັບຈ້າງວຽກສາມມື້. ໄປຮັບຈ້າງເຮັດງານຫຍັງຫັ້ນນະ? ກໍໄປກຣີດຢາງ ໄປຮຽນກຣີດຢາງ ພໍໄປຮຽນກຣີດຢາງກໍເປີດໃໝ່ນີ້. ພໍໄປຮຽນສາມມື້ ມັນເຈັບ ເລືອດອອກ. ຕາຍເນາະ ຄັນບໍ່ເຮັດກໍບໍ່ໄດ້ ຄືວ່າແຫຼະເນາະ. ໂດຍ. ແບບຫາງຍາງນີ້ກໍເຈັບເວີຍ ແບບເຂົາສຽບໄມ້ເດ້ ແບບສາຍເຂົາຫຍິບ. ແບບວ່າເຮົານັ່ງແບບມັນຢາກອອກຢູ່ ບ່ອນເຂົາຫຍິບ ເວລາເຮົານັ່ງໄປຖ່າຍນີ້ ແບບບ່ອນເຂົາຫຍິບ ມັນຢາກຢ່ອນລົງ. ຄ້າຍໆວ່າມິດສີຫຼວມຄືຊິຫຼຸດອອກ. ໂດຍ. ປະມານນີ້ແມ່ນບໍ່? ໂດຍ. ບ່ອນເຂົາຫຍິບເດ້. ໂອ້ຍເນາະ ວ່າຊິເຊົາກໍບໍ່ເຊົາເນາະ. ໂດຍ ເຈັບ. ໂອ້ ເດັດຂາດ. ອັນກ່ຽວກັບກະເພາະເຈົ້າໄດ້ ຖ້າເປັນນີ້ໄດ້ເຊົາຄັກແລ້ວບໍ່? ກະເພາະກໍຍັງເຈັບ. ກະເພາະກໍຍັງຢູ່. ຍັງແສບຢູ່ເດ້. ຍັງແສບຢູ່ເນາະ. ໂດຍ. ບໍ່ ງົດກິນພວກຂອງດອງ ພວກໜໍ່ມົງໜໍ່ໄມ້ຫັ້ນແຫຼະ. ໂດຍ. ຂອງເຜັດເນາະ. ໂດຍ. ຢຸດກ່ອນ. ທີນີ້ຍ່າງກໍເຈັບຢູ່. ແບບມັນ ບ່ອນເຂົາຫຍິບນັ້ນ ມັນຫຼຸດອອກນີ້ນະ ພໍ່ກັບພໍ່ກັນບໍ່ໄດ້ໄປກວດບໍ່ໄດ້. ເຈັບ ພໍຄິດວ່າບໍ່ໄດ້ເຈັບ ພໍໄປລອງເບິ່ງສາມມື້ກໍເຈັບເລີຍ. ເຈັບເນາະ. ໂດຍ ເລືອດອອກເລີຍ ເອົາໄປຖ່າຍເລືອດອອກເລີຍ ເພາະວ່າພໍ່ມັນບໍ່ໄດ້ໄປອີກ ໄປແຕ່ສາມມື້ໄປ. ມີແຕ່ບໍ່ໃຫ້ເຮັດວຽກໜັກຫັ້ນແຫຼະເນາະ. ໂດຍ. ຍຸຕິກ່ອນເນາະ ພີ່ນ້ອງເອີຍ. ເປັນຈັ່ງໃດບັດນີ້ ທາງບ້ານເຮືອນຊານເດ້ ຫຼົງຄົງຫຼັງຄາ ຝົນຕົກຮົ່ວຢູ່ບໍ່? ໂດຍ ຮົ່ວສາມບ່ອນ. ຮົ່ວສາມບ່ອນ. ໂດຍ. ອໍ ກໍບໍ່ໄດ້ໜັກປານໃດລະວະ. ໂດຍ. ພໍດີແບບຢອດໆລົງນີ້ບໍ່? ໂດຍ. ດຽວມັນກະ ອັນບັດສັງກະສີຂີ້ໝ້ຽງເດ້ ມັນກະຕັນຮູດອກເນາະ. ອັນທາງນ້ອງເຮັດໄດ້ຫາເຮືອນຫຼັງນັ້ນເດ້ ເປັນນີ້ໃດ ອັນແກັດ ແບບດຽວກັນບໍ່? ເນາະ ຫຼັງຄາຄືມີແຕ່ຮົ່ວແທ້ນີ້ເນາະ. ໜ້າຈະກ່ຽວກັບຕະປູຮູມັນໃຫຍ່ນີ້ແຫຼະເນາະ. ແລ້ວພາຝົນຕົກມານີ້. ທາງນ້ອງເອັດນະໄປສົ່ງ ເອີຍ ແມ່ນໄປຫາປາ. ໂດຍ ໄປຫາປາ. ມາ ພໍໄດ້ຢູ່ໄດ້ກິນເນາະ. ໂດຍ. ທັງລູກຊາຍສອງຄົນເດ້ຊະ ໄປໃສ? ແລະນ້ອຍໄປຫຼິ້ນເຂົາ ສອງຄົນໄປຫຼິ້ນ. ບໍ່ໄດ້ອັນ ບໍ່ໄດ້ ເພິ່ນບໍ່ໄດ້ໄປຫາເຮັດວຽກເຮັດງານບໍ່? ໂດຍ ບໍ່ມີເຮັດວຽກ ເຂົາຖ້າກຣີດຢາງ. ມີແຕ່ຖ້າລໍກຣີດຢາງນີ້ເນາະ. ໂດຍ. ມາເດືອນ 6 ນີ້ເຂົາເປີດເດືອນ 6 ທີນີ້ກໍໄປໂລ ມັນພໍໄປຮັບຈ້າງລົດຊ້ຳ ມັນເຈັບເລີຍ. ແຕ່ບໍ່ໄດ້ໜັກ ແຕ່ພໍຍ່າງຕະຫຼອດນີ້. ເຮົາຍ່າງຕະຫຼອດເລີຍ ແຜມັນນັ້ນແຫຼະ ມັນກໍເຈັບນະ. ສາມມື້ຍ່າງ. ອ້າຍເນາະ ໃສນ້ອງອຸ້ມ ແລ້ວລະບໍ່? ບໍ່ແມ່ນນອນລະບໍ່ຫະ? ເຈົ້າໄປອຸ້ມມາແມ່ປະຕູ ອຸ້ມມາເບິ່ງແດ່. ບໍ່ສຽງ ບໍ່ສຽງ ບໍ່ສຽງ. ຈັກໜ້ອຍກໍໄດ້ແລ່ນເດ້ນີ້. ບໍ່ສຽງ ບໍ່ສຽງ ລັອກເອົາໝົດ. ມຶງເອີຍ ເອົາບໍ່ສຽງ ບໍ່ສຽງ. ຈັກນອນແດ່. ບຸນເດ້ ບໍ່ສຽງ. ຈ້າ ປ້າ ທ້ອງມາຫຍັງກົກເລ້ຍແທ້ນີ້. ອ້າວ ເມຍແມ່ນອັນນັ້ນ. ເອົາ ນອນ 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 ນອນ. ໃຫ້ໄປເອົາ. ມັນເຈັບທ້ອງ. ຮະ ເຈັບທ້ອງບໍ່? ເຈັບທ້ອງ. ອ້າວ ບໍ່ຢູ່ແລ້ວ ບໍ່ຢູ່ແລ້ວ. ເອົາ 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 ບໍ່ສະບາຍທ້ອງເນາະ. ສຽບທ້ອງບໍ່? ຫຼັງທ້ອງດັງຢູ່ບໍ່? ຫຼັງກົກໆຢູ່ບໍ່? ບໍ່ແມ່ນຍິງທ້ອງ. ຖ່າຍເປັນນ້ຳ ຖ່າຍ ຖ່າຍເປັນນ້ຳ. ໂດຍ. ກັບຢາກນອນນີ້ນະ ນີ້ເນາະ. ຢາກນອນແນ່ ຄິດວ່ານີ້. ໂອ້ຍ ແມ່ນແຫຼະ. ແມ່ນຮອດ ບໍ່ສຽງ ບໍ່ສຽງ ອັນມັນ ບໍ່ສຽງ ບໍ່ສຽງ. ໂອ້ຍ ລົມແທ້ນີ້ ເປັນຫຍັງ ຝົນຊິຕົກບໍ່ນີ້? ຝົນ ທ້ນີ້ເນາະ. ເຮັດໄຮ່ເຮັດນາ ປູກເບິດແລ້ວບໍ່ເຂົ້າເຈົ້າ? ຍັງ. ຍັງຢູ່ບໍ່? ຍັງ. ຍັງບໍ່ມີເງິນຊິຈ້າງເຂົາໄຖ ຍັງບໍ່ມີເງິນຈ້າງ. ເຮົາຕ້ອງໄຖນຳບໍ່ຊະ? ໂດຍ ໄຖນາ ນາເດ້. ອໍ ນາ ນາບ້ານເຂົາຕ້ອງໄຖໄດ້ເນາະ. ໂດຍ ຍັງບໍ່ມີເງິນ. ໂອ້ ບໍ່ໄດ້ມີລົດໄຖເຮັດໄດ້ເນາະ. ໂດຍ ແຕ່ລະປີນີ້ຄືມີແຕ່ຈ້າງເຂົາເຈົ້າເອົາຊັ້ນບໍ່? ເຈົ້າເຮັດກັບເຂົາ ຈ້າງແລ້ວ ຄິດຢ່າງ ມີເງິນກໍຈ້າງເຂົາ. ໃຊ້ເງິນຮັບຈ້າງນີ້ ຄືຈ້າງເຂົາໄຖ. ຈ້າງກຣີດໄຖກຣີດຢາງໄປນີ້ເດ້ເນາະ. ໂດຍ ມັນລ້ານໜຶ່ງ ເຂົາໄຖ ແຕ່ທາງຂາດລ້ານໜຶ່ງເຂົາ. ໂອ້ ບໍ່ໄຫວດອກລ້ານໜຶ່ງເນາະ. ໂດຍ ວ່າໄດ້ໄຮ່ນາເຈົ້າກວ້າງເນາະ. ບໍ່ໄດ້ກວ້າງ ປະມານ 4 ຕາ. ງານປະມານ 4 ຕາ. ໂດຍ 4 ຕາ. ບໍ່ໄດ້ກວ້າງ. ໂອ້ໂຫ ບ່າວແລມໂບ້ເນາະ ໄປເລີຍ. ຊ່ວງນີ້ກໍແຕ່ລະຄອບຄົວນີ້ບໍ່ໄດ້ໄປກຣີດຢາງ ກໍແມ່ນເຮັດໄຮ່ເຮັດຫຍັງໄປນັ້ນເນາະ. ໂດຍ ນັ້ນແລ້ວເນາະ ໃຊ່ນະເນາະ ນານໆທີມາຫາບາດນີ້ ຄືມານອນແທ້ນີ້. ລຸກໄປຫາ ບໍ່ ເອີຍ ໄປຊິໄດ້ອັນ ຄ່ານົມຜົງຢູ່ບໍ່ນີ້? ອັນຍັງກິນນົມຢູ່ແມ່ນບໍ່ເນາະ? ນົມແລກໂຕເຈນ ຍັງກິນຄືເກົ່າບໍ່? ຕັດຜົມກະໃຜຕັດໃຫ້ນະ? ບໍ່ແມ່ນພໍ່ບໍ່ຫະ? ຄືເຫຼືອແຕ່ກະເຈາະຂ້າງໜ້າແທ້ ຫຼືວ່າເປັນແບບນີ້ບໍ່? ຕັດແຕ່ຍັງນ້ອຍ. ຕັດແຕ່ຍັງນ້ອຍ. ໂດຍ ແລ້ວມັນໂປ່ງມາແບບນີ້ບໍ່? ໂດຍ. ໂອ້ ເທ່ແທ້ນີ້ເນາະ. ເອີ ລາວນີ້ ແລ້ວນີ້ ເຈັບທ້ອງແດ່ ກັບບວກກັບຢາກນອນແດ່ເນາະ. ບໍ່ໄດ້ມາແຕ່ເຫິງແດ່ເນາະ. ເວລາຝົນຕົກມານີ້ ນ້ຳໄຫຼເຂົ້າມາຢູ່ບໍ່ ພື້ນເຮືອນເຈົ້າ? ໄຫຼມາແຕ່ເທິງພີ້ເດ້ເນາະ. ໄຫຼລົງມາພີ້ເລີຍບໍ່? ເພາະວ່າດິນຢູ່ເທິງມັນສູງເດ້ເນາະ. ໂດຍ. ເຈົ້າເຮັດຄອງເອົາຊັ້ນກະ ຂຸດຄອງແລ້ວກະອ້ອມໄປຫຼັງຫ້ອງນ້ຳພຸ້ນກໍໄດ້ ຂຸດຄອງອ້ອມໄປຫຼັງຫ້ອງນ້ຳພຸ້ນ. ຄືວ່າ ຄັນວ່າມັນນ້ຳເຂົ້ານີ້ ມັນກໍບໍ່ໄດ້ແຊ່ເນາະ ມັນໄຫຼລ່ວງໄປເລີຍ ເປັນຫຍັງດອກ. ມັນບໍ່ໄດ້ແຊ່ ບໍ່ໄດ້ຫຍັງ. ເປັນຈັ່ງໃດເນາະ ທາງນ້ອງວິ ເປັນສາວບໍ່ລະບໍ່ຈັກເນາະ ບໍ່ໄດ້ມາແຕ່ເຫິງເລີຍ. ເອົາເນາະ ແຕ່ລະຄອບແຕ່ລະຄົວກັນນີ້ແຫຼະພີ່ນ້ອງເອີຍ. ເຮົາກໍເປັນກະເພາະໄດ໋ ມື້ວານນີ້ກໍໄປຫາໝໍ ສີດຢາເບິດສອງເຂັມ ກະເພາະລຳໄສ້ບາດ. ກໍຍັງແສບຢູ່. ແສບ ເວລາມັນແສບນີ້ຮ້ອນບໍ່ໄດ້. ໂດຍ. ຮ້ອນ ໂອ້ ອັນຕະລາຍເດ້ ຮ້ອນຄືໄຟເຜົານີ້. ຫຼາຍປີເລີຍ. ເອີ ເຮົາກໍຫາກໍເປັນຄັ້ງແລກນີ້ແຫຼະ ບໍ່ຮູ້ວ່າເຈົ້າຂອງເປັນ ແຕ່ວ່າມັນເປັນມື້ໜຶ່ງແລ້ວ ເຮົາບໍ່ໄດ້ໄປຫາໝໍ ມັນນຶກວ່າມັນຊິເຊົາ. ເປັນແລ້ວມື້ໜຶ່ງ ດຽວມັນຮ້ອນຄືໄຟເຜົານີ້ ທ້ອງນະ. ຫຼາຍປີເລີຍເປັນ ແບບມັນຮ້ອນທົ່ວເບິດເລີຍໄດ໋. ປ້າ ຫຍັງອັນນີ້ວະ? ແສບ ແລ້ວກໍແໜ້ນ ແສບ ຕີກໝົດແຕ່ເສັ້ນເລືອດ. ເພາະວ່າເປັນຫຼາຍປີ ມັນກໍເຊົາຍາກເດ້ເນາະ ຕ້ອງລະວັງນະ ກິນຢາໃຫ້ຕົງເວລາເນາະ. ເຮົາກໍໄປສີດຢາມາມື້ວານນີ້ແຫຼະ ກິນຢາ. ແປດຢູ່. ໃຜ? ແປດ. ມາເລີຍ. ໂອ້ ແມ່ນບໍ່? ຄືບໍ່ຄືເກົ່າແທ້? ວ້າ ໃຊ້ປາມາປີ້ງແມ້. ເສົາເຮືອນນີ້ກໍຍັງໂອເຄຢູ່ເນາະ ນີ້ເນາະ ເສົາ ຕົວແລກນີ້ເສົາເຮືອນເຈົ້ານີ້ເນາະ. ທາງເຮືອນນ້ອງເອັດນີ້ກໍຊິບໍ່ໄດ້ແຕກບໍ່ໄດ້ຫຍັງດອກເນາະ. ປ້າ ມາເລີຍ. ເອົາ ເຮັດບໍ່? ໃຊ້ມາເບິ່ງຢູ່ຫະ ພໍໄດ້ກິນແລງຢູ່ບໍ່? ພໍໄດ້ປົ່ນຢູ່ບໍ່? ໂດຍ. ເອີຍ ເອົາ ສະບາຍດີເນາະ. ໂອ້ ໄດ້ຫຼາຍຢູ່ເດ້. ກິນບໍ່? ປ້າ ຫໍ່ເນາະ ໝົກຄັກຢູ່ເດ້ນີ້. ມື້ເຊົ້ານີ້ຫຼາຍ. ຢູ່ເຊບໍ່ນີ້ລະ? ໂດຍ. ເອີ. ໂອ້ ປານີ້ຄັກເດ້ນີ້ນະເນາະ ປາຂາວນີ້ ປາຂາວມັນ. ເຈົ້າໄປເຮັດເອົານີ້ໄດ້ນີ້ນະ? ຂວາງແຮ ຂວາງແຮເອົາ. ໂດຍ. ເອີ ກິນ ບໍ່ ຫຍອກຊື່ໆ ເອົາໄວ້ຊະ ເອົາໄວ້ກິນມື້ແລງ. ໂດຍ. ຫຸ່ນດີເນາະ ດຽວນີ້ເນາະ. ປ່ຽນຊົງຜົມໃໝ່ແລ້ວບໍ່ຄືເກົ່າເນາະ ຕອນນັ້ນຄືວ່າແລ້ວຜົມສັ້ນເນາະ. ຕັດຜົມຍາວແລ້ວກໍໄປອີກແນວໜຶ່ງບາດນີ້ ເທ່ໄປອີກແນວໜຶ່ງເດ້. ເອີ ເນາະ ເສຍຢ່າງດຽວນະ ລູກເຈົ້ານັ້ນບໍ່ຫຼິ້ນນຳຊ້ຳ ເຈັບທ້ອງບໍ່ນອນ. ໂດຍ. ມາຢ້ຽມມາຢາມ ບໍ່ໄດ້ມາແຕ່ເຫິງເລີຍ. ຫຼັງຄາກໍຮົ່ວໜ້ອຍໜຶ່ງຊັ້ນບໍ່ ເຮືອນເຈົ້າ? ໂດຍ. ແຕ່ວ່າບໍ່ເຖິງກັບຮົ່ວແຮງບໍ່? ບໍ່ແຮງ ຄັນຝົນຕົກແຮງກໍມັນຢາດຫຼາຍ. ອາດຈະເປັນນຳຮູຕະປູຫັ້ນແຫຼະ ນັ້ນກໍບັດລໍໃຫ້ປີສອງປີຕະປູຂີ້ໝ້ຽງແລ້ວ ມັນຈັ່ງຊິປິດຮູ ຢູ່ ນັ້ນກະ ມີຫຍັງແດ່ຊະຢູ່ໃນຫ້ອງຄົວ ເຮັດກິນບໍ່? ຮະ? ຍັງບໍ່ໄດ້ມີຫຍັງເລີຍບໍ່? ໂດຍ. ເອີ ມີແຕ່ເອົາລົດແລ້ວເຂົ້າໄປໄວ້ເນາະ. ໂດຍ. ແຕ່ກີ້ຄືວ່າມີໂຮງສີເຂົ້າຢູ່ນີ້ບໍ່? ໄປແທ້ນະ ຍ້າຍໄປພຸ້ນອີກແລ້ວບໍ່? ໂດຍ. ໂອ້ຍ ຍ້າຍໄປຍ້າຍມາເນາະ ຄັກແລ້ວ. ປາເນາະ ປານີ້ນີ້ ໝົກນີ້ແຊບນີ້ ປານີ້ນະ ປີ້ງເອົາ. ແຕ່ວ່າປີ້ງເອົາເນາະ ມັນຄາວ. ເອົາໄປໄວ້ແລ້ວລະ ເອົາໄປໄວ້ ແຊ່ໄວ້ຕູ້ເຢັນ. ບໍ່ມີຕູ້ເຢັນ. ເອີເນາະ ລືມໄປ ນຶກວ່າມີຕູ້ເຢັນແຊ່ຢູ່ດອກ. ໂອ້ຍ ນີ້ເຂົາເຈົ້າອັນເອົາກ້ວຍມາລົງຂາຍຢູ່ນີ້ບໍ່ນະ? ໂອ້ ຄັກແລ້ວບັດນີ້ເນາະ ໃຜມີກ້ວຍກໍແມ່ນເອົາມາລົງນີ້ເລີຍ. ໂອ້ ເຕັມຢູ່ພີ່ນ້ອງ ກ້ວຍ. ຫາກະເປີດບໍ່ນີ້ນະ? ຫາກະເປີດຮ້ານ. ໂດຍ. ຫາກະເປີດຮ້ານ ໃຊ່ເບິ່ງ ຫາເບິ່ງໃກ້ໆອີກແດ່ ເບິ່ງຜູ້ບ່າວນ້ອຍກ່ອນ. ລາວຢາກນອນນີ້ມັນ ແຕ່ກະໂຕລາວເບັງເນາະ ກະໂຕລາວເຕັມໝົດເລີຍເນາະ ລາວບໍ່ໄດ້ຜອມບໍ່ໄດ້ຫຍັງເດ້. ມາກິນເຂົ້າໄດ້ເດ້ ກິນເຂົ້າກິນນົມໄດ້. ແອະ ແອະ ເດີ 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 ແປັບດຽວນີ້ ຈັ່ງໃດກໍແລ່ນໄດ້ນີ້. ຕ້ອງທຳກາງຄືນມາກໍບໍ່ໄດ້ໃຫ້ບໍ່ເນາະ? ບໍ່. ເພາະວ່າເລີ່ມໃຫຍ່ເລີ່ມນັ້ນແຫຼະເນາະ ເລີ່ມກະເພາະເລີ່ມອັນນີ້ ເນາະ ນອນເອີມເຕີມຢູ່. ຄັກຢູ່ດອກນີ້. ສ່ວນຫຼາຍກໍກ່ຽວກັບລຳໄສ້ນີ້ແຫຼະ ພວກເດັກນ້ອຍເນາະ ລະມັດລະວັງແດ່ຈັກໜ້ອຍ ຄືເວົ້າຫັ້ນແຫຼະ. ແປັບດຽວຄ່ຳແລ້ວນີ້ເນາະ. ຄ່ຳໄວຄ່ຳວາພີ່ນ້ອງເອີຍ. ໄດ້ຫຍັງກິນເຂົ້າແລງຊຸມເຈົ້າ? ມີແຕ່ວ່ານີ້ບໍ່? ລໍປານີ້ບໍ່? ປານ້ອງເອັດນີ້ບໍ່? ເນາະ ໃສ່ ຂຶ້ນໄປເທິງພຸ້ນບໍ່ນ້ອງເອັດ? ຖ່າຍສົ່ງ. ເອົາ ດຽວຈັກໜ້ອຍເພິ່ນເອົາອັນນັ້ນມາ ໝີ່ມາໄວ້ພໍໄດ້ຕົ້ມກິນ. ໄຟນີ້ກໍຍັງຮຸ່ງດີຢູ່ເນາະ ປົກກະຕິເນາະນ້ອງເນາະ. ເຮືອນເຈົ້າກໍມີແຕ່ຕໍ່ມານີ້ຄືເກົ່າບໍ່ໄຟ? ອໍ ເລັ່ງສາຍຈາກກະຕູບມານີ້ເນາະ. ໄດ້ດອກຕໍ່ນີ້ແຫຼະພີ່ນ້ອງ ຄືຢູ່ດອກ. ຜ່ານໄປຜ່ານມານີ້ ຢູ່ຊ້າຍມືນີ້ເຮືອນຫຼັງແຝດ ຄັນສີດຽວກັນນີ້ຍັງແຝດຄັກພີ່ນ້ອງເອີຍເນາະ. ແຕ່ວ່າເປັນເສົາເປັນຫຍັງເຮືອນນ້ອງເອັດນີ້ບໍ່ໄດ້ນັ້ນເດ້ພີ່ນ້ອງເອີຍ ໂອເຄຢູ່ເນາະ ໄມ້ບໍ່ໄດ້ແຕກບໍ່ໄດ້ຫຍັງ ເສົານີ້ງາມ ທົນໄປຊິຫຼາຍປີຢູ່ແບບນີ້ ບໍ່ໄດ້ແຕກຄືເຮືອນອັນນັ້ນພີ່ນ້ອງ ເຮືອນນ້ອງໄຊ. ທຳມະດາເນາະ. ເນາະ ເອົາ ມາພີ້ໄດ້ເດີ ມາເອົາອັນນີ້ນຳອ້າຍ ເອົາໝີ່ໃຫ້ລາວຕົ້ມກ່ອນພີ່ນ້ອງເອີຍ ບໍ່ຮູ້ວ່າຊິເອົາຫຍັງມາຝາກ ມາຢ້ຽມຢາມນີ້ແຫຼະ. ໂອ້ ອັນນີ້ກໍໄກ່ຈະບໍ່ນີ້ນະ? ໂອ້ ໃຫຍ່ເບິດແລ້ວເນາະ ຕອນນັ້ນຍັງນ້ອຍໆໜຶ່ງ. ເອົາ ເອົາເນາະ ຢູ່ຢູ່ບໍ່ນ້ອງບິ? ຢູ່ຢູ່ບໍ່? ໄປຕຽງເພິ່ນກໍໄດ້ລະ. ນ້ອງວິເດ້ປ້າ ມາ ມາ ລົດຖີບໝຸ່ນເບິດແລ້ວ ບໍ່ຈັກລົດຖີບເນາະ. ເອົານີ້ແຫຼະ ເອົາໝີ່ນີ້ແຫຼະມາແບ່ງກັນ. ໃຊ້ນ້ອງວິໄດ້ມາແລ້ວບໍ່? ເອົາເຮັດນະ ນີ້ລະ ມີຢູ່ 30 ຫໍ່ ກໍແກະແບ່ງກັນເຈົ້າ. ເອີຍ ເປັນສາວແລ້ວອາຍເນາະດຽວນີ້. ເຫັນລົດນັ້ນບໍ່ມາຫາເດ້ດຽວນີ້. ໂອ້ຍ ພຸ້ນ ເອົາ ສະບາຍດີລູກ. ລືມຊື່ແລ້ວນີ້ເນາະ ຢູ່ລືມຊື່ຂ້ອຍແລ້ວບໍ່ຈັກ. ຊື່ຫຍັງເອົາ? ຊື່ວ່າສຽງ. ຍັງຈຳໄດ້ຢູ່ເສຍເນາະ. ເອົາລູກມານັ່ງນີ້ກ່ອນ ເອົາ. ບໍ່ໄດ້ເຂົ້າມາແຕ່ເຫິງໃດ ຍັງຮ່ຳຮຽນຄືເກົ່າຢູ່ລະວ່າ? ໂດຍ. ຢູ່ດີມີແຮງຢູ່ເນາະ? ໂດຍ. ເອົາ ມື້ນີ້ບໍ່ສຽງ ອັນນີ້ ແກະເອົາໝີ່ນັ້ນນະແບ່ງກັນ. ໂດຍ. ຂອບໃຈ. ໂດຍ. ເອົາແກະແບ່ງໃຫ້ໂລດລະ ແກະແບ່ງໃຫ້ລາວໂລດ ຄົນລະ 15 ຫໍ່ກໍໄດ້ ພໍໄດ້ຕົ້ມເວລາໄປໂຮງຮ່ຳໂຮງຮຽນເດີ. ນີ້ກໍຕົ້ມກິນ ນີ້ກໍແບ່ງກັນ. ໂອ້ ບໍ່ມີຖົງຊ້ຳເນາະ. ນ້ອງເຮັດເອົາລົງນີ້ກໍໄດ້ ນ້ອງເພິ່ນເອົາຕົວນີ້ເມືອກໍໄດ້. ພໍໄດ້ຕົ້ມກິນ. ຜູ້ເຖົ້າຜູ້ໂອກໍນີ້ແຫຼະເນາະ ກິນພໍໄດ້ແກ້ໄຂໄດ້ຢູ່. ມີເປັນຫຍັງຫັ້ນລະ ກະເພາະຫຍັງ ມັນເປັນຂອງອ່ອນເດ້. ເຈົ້າກິນກໍໄດ້ເນາະ ນີ້ນະ. ເອົາ ເອົາເດີລູກເດີ. ເປັນຈັ່ງໃດເນາະ ໄຟຟືນເຮືອນຊານບໍ່ໄດ້ມີບັນຫາຫຍັງບໍ່? ບໍ່. ຫຼັງຄາຮົ່ວຢູ່ບໍ່? ບໍ່. ໂອ້ ໂຊກດີຊະເຮືອນເຈົ້າເນາະ. ມາຍັງເງິນຍັງນະ? ເງິນຂາດ. ເງິນຂາດ. ໂດຍ. ໂອ້ຍ ຂາດແລ້ວກໍບໍ່ເອົາເນາະ ເອົາເກັບໄວ້. ໄປຫັ້ນແຫຼະ ມີວັນເວລາ ດຽວບໍ່ຊຽງຊິເຂົ້າໄປຢ້ຽມໄປຢາມທາງແມ່ເຈົ້າເດີ. ໂດຍ. ເອົາລູກ ເອົາອັນນີ້ແຫຼະເມືອເດີ ເອົາເມືອຝາກລາວຕົ້ມ ພາກັນຕົ້ມກິນເດີ. ເພາະວ່າມັນຄ່ຳແລ້ວ ບໍ່ຊຽງກໍຊິເດີນທາງໄປຕໍ່ອີກ ວ່າຊິຂຶ້ນໄປທາງບ້ານດົງພຸ້ນ. ເອົາເນາະ ດຽວມາຮອບໜ້າກໍຊິເຫັນແລ່ນດອກເນາະ ອັນນີ້ກະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ເພາະວ່າຊຽງຊິຂຶ້ນໄປທາງບ້ານດົງ ບໍ່ໄດ້ໄປເຮັດງານທາງເທິງພຸ້ນກ່ອນ. ໄປຊະເດີ ນ້ອງເອັດເດີ ຢູ່ດີມີແຮງ. ບໍ່ໄດ້ປ່ວຍບໍ່ເຈົ້າ? ບໍ່. ໄຄດອກ. ເອົາ ນັ້ນແຫຼະເນາະ ນານໆທີເຂົ້າມາຢ້ຽມຢາມ ເຮົາຊິຂຶ້ນໄປເທິງພຸ້ນແຫຼະ ທາງບ້ານດົງພຸ້ນແຫຼະບັດນີ້ເດີ. ເອົາ ສະບາຍດີພີ່ນ້ອງເນາະ. ເນາະ ເອົາເດີພໍ່ເດີ. ໂດຍ ເອົາ ຢູ່ດີມີແຮງ ເດີນທາງກ່ອນເນາະ. ແຕ່ຕັ້ງອັນໝູ່ ອັນໝູ່ນັ້ນຈື່ ບໍ່ ມື້ໃດລູກກັບແປນີ້ ເຂົາໄປຕັດກ້ວຍ. ໜ້າຈະວັນທີ 28 ຕອນແລງ. 28 28 ຕອນແລງເດີນທາງ. ກໍຊິໄປຕັດໃຫ້ພວກ ວັນທີ 28 ຕອນແລງ ເດືອນນີ້ແຫຼະ. 28 ອັນນີ້ຕົວມັນ ແລ້ວອັນຈູຊິເຊື່ອວ່າ ໂດຍ 28 ຕອນແລງ. ໂຍມທີ 28 8 ນີ້ລະ ອັນເຊື່ອວ່າ ໂດຍ 28 ນີ້ແຫຼະ ເບິ່ງແລ້ວໜ້າຈະເປັນຕອນແລງເນາະ. ໂດຍ ໂດຍ ເອົາເນາະ ໄປຢ້ຽມຢາມພີ່ນ້ອງເອີຍ ທາງນ້ອງວິນີ້ພຸ້ນແຫຼະເນາະ ນີ້ເຮືອນລາວກະ ມັນຢາກລົ້ມໄປຊ້າຍເລີຍພີ່ນ້ອງເອີຍເນາະ ແຕ່ວ່າກະມຸຍເນາະ ຊົງມັນແນວນີ້ພີ່ນ້ອງເອີຍ. ໄປ ຕາມນັ້ນແຫຼະບັດນີ້ພີ່ນ້ອງເນາະ ແວະຢ້ຽມຢາມອັບເດດຖາມໄຖ່ນຳກັນເນາະ ຄອບຄົວທີ່ເຮົາຮູ້ຈັກຮູ້ຄຸ້ນເຄີຍກັນດີ ນານໆທີເຂົ້າມາຢ້ຽມມາຢາມເນາະ. ເອົາ ມື້ນີ້ກະທາງພໍ່ນ້ອງເປວກະຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ ເດີນທາງໄປຕໍ່ອີກກ່ອນບັດນີ້ພີ່ນ້ອງເນາະ. ເອົາ ດຽວພົບພໍ້ກັນໃນຄລິບໜ້າ ຄລິບນີ້ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນ ບາຍບາຍເດີພີ່ນ້ອງເດີ ສະບາຍດີ.